ເດ້ບາດນີ້ເນາະ. ພາກັນນັ່ງຢູ່ໃນທຸກເລີຢູ່ພີ່ນ້ອງເອີຍ. ເດີລູກ ເດີລູກ ມາ ມາ ໄປ ໄປ ພັກກ່ອນເດີ ໄປລູກ ໂອ້ ໄປ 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 ປຶບ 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 ເຫັນເລີຍ. ປ້າ ເຫັນບໍ່? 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 ໃນກ້ອງບໍ່ເຫັນບໍ່? ຮະ? ເສຍເອີຍ ເສຍເອີຍ ໂອ້ຍ ເຮົາເຫັນເອື້ອຍວຽງເພິ່ນມາມື້ດຽວນີ້ ຕິດໃຈຄຳເວົ້າຂອງເພິ່ນເລີຍພີ່ນ້ອງເນາະ ອາລຸນກໍໄດ້ ເວົ້າແລ້ວກໍຫົວພີ່ນ້ອງເອີຍ. ອັນນີ້ກໍຍັງ ວ່າແຊງກະເນາະ ໄດ້ເວົ້າມາເຖິງແລ້ວກໍຊິໄດ້ອອກມາຕອບ FC ເພິ່ນກ່ອນ ຫຼາຍທ່ານເພິ່ນກະກັງວົນໃຈ ຫຼືວ່າເປັນຫ່ວງ ເລື່ອງທີ່ວ່າ ເລື່ອງຈ່າຍເງິນກ່ອນຫັ້ນນະພີ່ນ້ອງເອີຍເນາະ. ໂດຍ ເລື່ອງຈ່າຍເງິນກ່ອນ ຍັງບໍ່ທັນເຮັດວຽກ ແຕ່ວ່າເຮົາຈ່າຍເງິນ 40% ຫັ້ນນະພີ່ນ້ອງເອີຍ. ເພາະວ່າຕົກເປັນເງິນບາດມັນກໍຕົກຢູ່ 134,000 ບາດເດ້ພີ່ນ້ອງເອີຍ ກໍຖືວ່າຫຼາຍເດ້ ຫຼາຍແຮງພີ່ນ້ອງເອີຍເນາະ. ກໍພໍດີວ່າທາງບໍລິສັດເພິ່ນກໍແບບວ່າເອົາເງິນຈາກເຮົານີ້ແຫຼະ ໄປຊື້ເຄື່ອງຊື້ຂອງ ຊື້ເຄື່ອງຊື້ຂອງມາເຮັດເຮືອນໃຫ້ເຮົາຫັ້ນນະພີ່ນ້ອງເອີຍ. ເຮົາເຮັດໃບສັນຍົງສັນຍາແລ້ວກະ ເຮົາກະຖອນເງິນ ເພາະມັນມີຢູ່ຫ້າງວດເດ້ ຫ້າງວດທີ່ວ່າເຮົາໄດ້ຈ່າຍຄ່າຕົວເຮືອນນະ ເພາະວ່າແບບເຮືອນທີ່ວ່າບ່າວແສນເລືອກເອົານຳເພິ່ນນີ້ແມ່ນລາຄາລວມທັງໝົດນີ້ແມ່ນ 231,150,000 ປະມານນີ້ແຫຼະພີ່ນ້ອງເອີຍເນາະ. ເປັນເງິນກີບນະ ຖ້າວ່າເປັນເງິນບາດກໍ 335,000 ບາດພີ່ນ້ອງເອີຍ ປະມານນີ້ເນາະ. ເພາະວ່າເຮົາກໍບໍ່ໄດ້ຈ່າຍເບິດ ກໍພໍດີວ່າຢາກເກືອບເຄິ່ງຫັ້ນນະພີ່ນ້ອງເອີຍເນາະ ຢາກເກືອບເຄິ່ງ ຈ່າຍກ່ອນ ແລ້ວກໍເພິ່ນກໍຊິໄດ້ສັ່ງເຄື່ອງສັ່ງຂອງວັດສະດຸມາເຮັດເນາະ. ຫຼາຍທ່ານເພິ່ນກະ FC ຫຼາຍທ່ານເພິ່ນກະກັງວົນໃຈນຳເນາະ ຢ້ານ ໂດຍ ຢ້ານແບບວ່າຖືກຕົວະຖືກຫຼອກຊີ້ນະພີ່ນ້ອງ. ກະດີມຸກດີໃຈເນາະ ທີ່ວ່າທາງ FC ເພິ່ນເປັນຫ່ວງເນາະ ຫຼືວ່າໃຫ້ຄວາມຄິດຄວາມເຫັນເຂົ້າມາ ເປັນຫ່ວງ ຢ້ານວ່າເຮົາຄືຈ່າຍເງິນຫຼາຍແທ້ຊີ້ນະພີ່ນ້ອງເອີຍເນາະ. ທີ່ຈິງແລ້ວກະບໍ່ເປັນຫຍັງພີ່ນ້ອງ ເພາະວ່າທາງບໍລິສັດເພິ່ນກະເຮັດໃຫ້ຫຼາຍຢູ່ເດ້ເນາະ ຕາມທີ່ເຮົາຕິດຕາມເພິ່ນນີ້ກະ ທາງເອື້ອຍນີ້ກະ ເພິ່ນກະເປັນຄົນດັງຄືກັນເນາະ ທາງເອື້ອຍເພິ່ນນີ້ກະ ເພິ່ນກະມີຫຼາຍ ຫຼາຍຢ່າງແນວເຮັດວ່າຊັ້ນຊະ ມີທັງແບຣນສິນຄ້າຂອງຕົວເອງ ມີທັງ ເພິ່ນກະຖືວ່າຄ່ອນຂ້າງຈະມີຊື່ສຽງແດ່ພີ່ນ້ອງເອີຍ. ໂອ້ຍ ເອີຍ ສັນຍົງສັນຍາຄັກແນ່ເນາະ ມີຊື່ສຽງຮຽງນາມ ຈົດຊື່ຄັກແນ່ເນາະ ມັນກະມີຫຼັກຖານພະຍານຄັກແນ່ຫັ້ນນະພີ່ນ້ອງເອີຍ. ມັນກະມີລາຍລັກອັກສອນຄັກແນ່ຫັ້ນນະພີ່ນ້ອງເອີຍເນາະ. ເຮົາບໍ່ໄດ້ແບບຈ່າຍໄປແບບລອຍໆ ໂດຍທີ່ວ່າບໍ່ມີຫຍັງຢືນຢັນ ຂໍ້ມູນຫຍັງຢືນຢັນເນາະ ມີທັງຄລິບ ມີທັງໃບຫຼັກຖານອີ່ຫຍັງ ກະຖືວ່າຄົບເບິດເລີຍພີ່ນ້ອງເອີຍເນາະ. ຫຼາຍທ່ານກະກັງວົນໃຈ ຢ້ານວ່າ ຢ້ານບໍ່ໄດ້ ຢ້ານວ່າ ຢ້ານເພິ່ນບໍ່ມາເຮັດເຮືອນໃຫ້ວ່າຊັ້ນຊະເນາະ. ຝົນຕົກພີ່ນ້ອງເອີຍເນາະ. ເນາະ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນເນາະ. ຕອນນີ້ກໍຢູ່ຂ້າງນອກເລີຍພີ່ນ້ອງເອີຍ ຝົນຕົກພີ່ນ້ອງເອີຍ. ອໍ ໂທ້ເນາະ ຖືວ່າຮ້ອນເອົ້າມາຫຼາຍມື້ຫຼາຍວັນເນາະ ວັນທີ່ລໍຄອຍ ແຕ່ລະມື້ແຕ່ລະວັນມັນຮ້ອນ ກໍຊິວ່ານີ້ພີ່ນ້ອງເອີຍເນາະ ວ່າມື້ໃດເດ້ຝົນຈະຕົກເນາະ. ເພາະວ່າມັນກໍຫຼາຍມື້ແລ້ວພີ່ນ້ອງເອີຍ ຕັ້ງແຕ່ມ່ວນ 2 ອາທິດແລ້ວບໍ່ຈັກເນາະ. ນ້ຳໄຮ່ໜຸ່ມໄຮ່ນາ ນ້ຳຕະກ້າຕະບຸ້ງ ນ້ຳ ເພິ່ນດຳໄຮ່ດຳນາກໍເບິດພີ່ນ້ອງເອີຍ. ຕອນນີ້ຝົນຕົກແລ້ວພີ່ນ້ອງເອີຍເນາະ ຕົກແລ້ວ ຕົກແລ້ວພີ່ນ້ອງ ບ້ານເຮົາຕົກແລ້ວມື້ນີ້ເນາະ. ນີ້ຊິໄປຮັບເອົາລູກຊາຍກ່ອນພີ່ນ້ອງເອີຍ. ອໍ ໂທ້ ຄືຈວດແທ້ແມ່ ໄປຮັບເອົາລູກຊາຍກ່ອນ ພໍດີ ອອກມາແລ້ວກະຝົນຕົກລັດທາງພີ່ນ້ອງເອີຍ ວ່າຊິໄປວຽກກະຍັງບໍ່ໄດ້ໄປເລີຍ ພໍດີອອກມາແລ້ວກະຝົນຕົກ ອອກມາແລ້ວກະຝົນຕົກເລີຍ. ຍັງບໍ່ທັນໄດ້ໄປພີ່ນ້ອງເອີຍ ແຕ່ວ່າໄປຮັບລູກຊາຍກັບບ້ານກ່ອນ. ແຕ່ວ່າຕົກບໍ່ແຮງພີ່ນ້ອງເອີຍເນາະ ມັນຕົກແບບຝອຍໆ ແລ້ວກະແບບປອກແປກປອກແປກໄປເລີຍນະ ບາດນີ້ນະ ຕົກບໍ່ແຮງປານໃດ. ຕົກສ່ຳນີ້ກໍບໍ່ໄດ້ນ້ຳໄດ້ໃນແລ້ວເນາະ. ມັນເອົ້າຊະເຫຼືອເກີນ ພໍຕົກລົງມາແລ້ວກະເຢັນແດ່ເນາະ ເຢັນຊຸ່ມຊ່ຳແດ່ພີ່ນ້ອງເອີຍ. ໄປຮັບລູກຊາຍ ເພິ່ນເປີດແລ້ວບໍ່ເນາະ ຕອນນີ້ເປີດໂຮງຮຽນແລ້ວບໍ່? ເບິ່ງກ່ອນ ບໍ່ ຍັງບໍ່ທັນໄດ້ເປີດພີ່ນ້ອງເອີຍ. ມື້ນີ້ກະອອກມາຄົນດຽວເນາະ ມາຄົນດຽວພີ່ນ້ອງເອີຍ. ບ່າວຈິດເພິ່ນກະແລ່ນວຽກເພິ່ນມື້ນີ້ກະໄດ້ ເຂົ້າໄດ້ບໍ່ເນາະ ໂຮງຮຽນລູກຊາຍ. ປຶບ ໂອ້ ເປີດໂຮງຮຽນແລ້ວບໍ່ ຫຼືວ່າຍັງບໍ່ທັນເປີດ? ນີ້ພີ່ນ້ອງ ທາງເຂົ້າກໍຈະປະມານນີ້ເນາະ ທາງເຂົ້າໄປໂຮງຮຽນ. ເປີດແລ້ວ ເປີດແລ້ວ ເປີດ. ໂອ້ ໂອ້ໂຫ ນີ້ເດ້ບາດນີ້ເນາະ ພາກັນນັ່ງຢູ່ໃນທຸກເລີຢູ່ພີ່ນ້ອງເອີຍ. ເຮັດລູກ ເຮັດລູກ ມາ ມາ ໄປ ໄປ ພັກກ່ອນເດີ ເຮັດລູກ ເອົາ ໄປ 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 ປຶບ ປຶບ ໄປ ຂຶ້ນໄປ ໄປ ໄປ ຂຶ້ນໄປລູກ ຂຶ້ນໄປ ຂຶ້ນໄປ ເຮີ້ຍ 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 ຮະ ໂອ້ໂຫ ຈົນປຽກແມ່ ແພ້ຊະນະ ໂອ້ໂທ້ ແຮງອີ່ຫຼີເນາະ ອີ່ລູກ ຮະ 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 ໜາວບໍ່? ໂທ້ ໜາວ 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 ຈົນປຽກໝົດເລີຍ ໃຫ້ແຜ່ເດ້ລູກ ແຜ່ໄວ້ພໍ່ຢູ່ ພໍ່ຊິເຊັດອັນລົດໄວ້ ເຊັດຢູ່ນັ້ນ ເຊັດອັນວ່ານີ້ລູກ ມັນອັນນ້ຳຖືກແຮງຫຼາຍນີ້ລູກ ໃຫ້ເຊັດໃຫ້ມັນແຫ້ງລູກ. ອໍ ມັນຕົກ ມັນຖືກລົດ ມັນຖືກແຮງຢູ່ດີດອກ. ໄດ້ແລ້ວບໍ່? ເອົາມາ ອໍ ຊ້າໄດ໋ ພໍ່ກໍມາຢູ່ເລີຍ. ໃຊ້ເອົາແພໄວ້ພໍ່ກັນໄປ ແພໄວ້ພໍ່ຢູ່ ມັນຊິ ນັ້ນນີ້ພີ່ນ້ອງ ໜາວບໍ່? ສະບາຍດີປ້າລຸງຢູ່ຫວາ? ສະບາຍດີປ້າລຸງ. ໂອ້ ມື້ນີ້ມາຫາໝານຸນ ຝົນຕົກຫາໝານຸນແລ້ວ. ຮະ ດຽວລູກ ດຽວໃຫ້ມັນວິດທາງກ່ອນລູກ ໃຫ້ວິດທາງກ່ອນ ແມ່ນລົດຫຼາຍຊ່ຳນະ. ເຫັນບໍ່ ລົດຫຼາຍຊ້ຳ ແມ່ນລົດຫຼາຍຮະ ແມ່ນລົດໃຫຍ່ເບິດເລີຍເດີ. ອໍ ແມ່ນເນາະ ໂອ້ ແຮງອີ່ຫຼີລູກນີ້ ແຮງຊ່ຳເນາະ. ແຮງເທົ່າເລີຍ ມຶງນີ້ບໍ່ເຫັນຫຍັງເລີຍ. ປ້າ ເຫັນບໍ່ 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 ໃນກ້ອງບໍ່ ເຫັນບໍ່? ສະບາຍບິດ ຮະ ສະບາຍບິດ ຂໍໂທດນີ້ ນັ້ນນະ ໜາວບໍ່? ຊຸມແພບໍ່? ຊຸມແພບໍ່? ເບິ່ງພໍ່ມອນແອລົງອີກໜ້ອຍໜຶ່ງ. ໂທ້ ຝົນຕົກແຮງແທ້ລູກບາດນີ້. ປິດໄມ ເອີ ປິດໂລດ ບໍ່ຕ້ອງປິດໄມ ບໍ່ປິດໄມບໍ່? ອ້າວ ເບິ່ງແນ່ນອນ ແຮງຊ່ຳລູກ ບໍ່ເຫັນທາງເລີຍພີ່ນ້ອງເອີຍ. ແຮງອີ່ຫຼີອັນນີ້. ຜ່ານໄປທາງນີ້ຄືບໍ່ແຮງປານໃດ ນັ້ນ ອ້າວລະ ໄປທາງນີ້ບໍ່ຕົກບໍ່ແຮງປານໃດ. ພາກັນເຂົ້າໄປຢູ່ໃນຫ້ອງເບິດເລີຍມື້ນີ້ເນາະ. ເລີ່ມຫ້ວຍແລ້ວພີ່ນ້ອງເອີຍ ມາຫາລູກຊາຍມື້ນີ້ກໍໄດ້ ລູກຊາຍແລ້ວກໍເມືອພີ່ນ້ອງເອີຍເນາະ. ເອົາໂທລະສັບເພິ່ນຫຼິ້ນ ຖ້າຕົກໄປຊີ້ດົນໆ ຈັກຊົ່ວໂມງໜຶ່ງນີ້ກໍໂອເຄຢູ່. ແທ້ບໍ່ເວົ້ານຳປ້າລຸງບໍ່ນະລູກ? ເວົ້ານຳປ້າລຸງບໍ່? ບໍ່ ບໍ່ຢາກເວົ້າ ເມື່ອຍເວົ້າ ໂອ້ຍ ເວົ້າກໍເມື່ອຍ. ມີການບ້ານຢູ່ບໍ່ມື້ນີ້ນະ? ມີ ຮະ? ແຕ່ວ່າຖົງປຽກ ຖົງປຽກໄດ້ລູກ ມີແຕ່ບ້ານຖົງປຽກ ເຊັດເອົາເດີ ເຊັດເດີ ເອົາແພເຊັດເອົາລູກ. ຂາດນີ້ ໂອ້ຍ ມັນບໍ່ຂາດດອກ ມັນບໍ່ຂາດດອກ. ຕົກແຮງດີໄດ໋ພີ່ນ້ອງເອີຍ ຢູ່ໝ່ອງເຂົ້າໂຮງຮຽນເພິ່ນກິນນີ້ ຈ້າ ຈ້າ. ບັນຍາກາດຢູ່ຂ້າງນອກ ບັນຍາກາດຝົນຕົກເດີພີ່ນ້ອງເດີເນາະ ມັນຍັງໝອກໆເລີຍເດີ. ອ້າວເນາະ ມັນຕົກຢູ່ທາງເຊໂນພີ້ອັນນີ້. ໂອ້ຍເນາະ ເພິ່ນທັງພໍ່ດຳໄຮ່ດຳນາ ເພິ່ນຊິໄດ້ນ້ຳຢູ່ບໍ່ເນາະ? ມັນຈະຮອດພຸ້ນຢູ່ບໍ່ຝົນ? ເພາະວ່າມັນນີ້ມັນກະແຈ້ງບອກວ່າຝົນຕົກຫັ້ນນະພີ່ນ້ອງເນາະ ມັນກະຕົກຢູ່ ແຕ່ວ່າມັນບໍ່ຮູ້ວ່າມັນຈະຕົກທົ່ວໄປບໍ່ ຫຼືວ່າໃດໆເນາະ. ຖ້າມັນຕົກຮອດໝ່ອງທຸກບ່ອນກະໄຄຢູ່. ທາງນີ້ກຳລັງຊິເລີ່ມຕົກພີ່ນ້ອງເອີຍ ແຕ່ທາງນັ້ນຕົກແລ້ວເນາະ. ໂອ້ ງົວ ຢູ່ບ້ານເຮົາຊິໄດ້ນ້ຳຫຼາຍສ່ຳໃດ. ມື້ນີ້ວັນຫຍັງລູກ? ມື້ນີ້ວັນຫຍັງ? ຮະ? ມື້ນີ້ວັນຫຍັງ? ຈື່ຢູ່ບໍ່? ຈັກຢູ່ບໍ່ວັນນະ? ບອກພໍ່ໄດ້ໄໝ? ມື້ນີ້ວັນຫຍັງ ພໍ່ຖາມ. ນີ້ ພະຫັດບໍ່? ມື້ວັນສຸກ ອາດຈະໄດ້ຢຸດໂຮງຮຽນອີກແລ້ວຈ້ະ ອາດຈະໄດ້ຢຸດໂຮງຮຽນ. ຮຽນອີກແລ້ວ. ອ້າວ ຝົນທາງນີ້ບໍ່ແຮງຊ້ຳນະ ຕົກແຮງແຕ່ຢູ່ໂຮງຮຽນຊື່ໆນີ້. ເລີຍໂຮງຮຽນມາແລ້ວບໍ່ຕົກແຮງປະສັງ. ອ້າຍ ເປັນແຕ່ວ່າຝົນນີ້ ຕົກກະເຢັນແດ່ໜ້ອຍໜຶ່ງພີ່ນ້ອງເອີຍ. ເອົ້າ ດີດໍເດ້ ເອົ້າແຮງ ວ້າໂທ້. ພີ່ນ້ອງເອີຍ ເອົາ ຍັງເປັນໝອກໆໜ້ອຍໜຶ່ງເນາະ. ເບິດແລ້ວບາດນີ້ຝົນບໍ່ຕົກ. ນົນ ມາທາງນີ້ຝົນບໍ່ຕົກເລີຍລູກ. ເດ້ ມາຮອດທີ່ ມາ ມາບໍ່ຝົນຕົກ. ມາແຖວນີ້ແບບບໍ່ຕົກ ຢູ່ໂຮງຮຽນນັ້ນບໍ່ຕົກ ເບິ່ງແຮງໜຶ່ງເນາະ. ເອີ ມາຮອດພີ້ ມາຮອດພີ້ຝົນບໍ່ຕົກເນາະ. ຕົກບໍ່ແຮງໜຶ່ງເນາະລູກ. ໂອ້ຍ ໝາກໍແລ່ນກໍບໍ່ເບິ່ງທາງວ່າຊັ້ນ ແລ່ນຫັນຂ້າງເລີຍ ບໍ່ເບິ່ງລົດເນາະ. ໂອ້ຍ ຝົນແຖວນີ້ບໍ່ຕົກເລີຍ ຝົນແຖວນີ້ບໍ່ຕົກນະ. ມາຮອດບ້ານເຮົາບໍ່ຕົກ ໂອ້ຍເນາະ. ມັນກະ ເພິ່ນບໍ່ໄດ້ນ້ຳແລ້ວ ມັນກຳລັງຄຶ້ມມາເດ້ ແຕ່ວ່າມັນກຳລັງລົມມາພີ່ນ້ອງເອີຍ. ກຳລັງ ຮອດທາງເຂົ້າບ້ານເຮົາແລ້ວ. ໜ້າທ່າເດ້ນີ້ ໄປຮັບລູກແລ້ວເດ້ ໄປຫາລູກໂຮງຮຽນຄືກັນນີ້. ຝົນຕົກເລີຍ ໂຫ ມືດ ກຳລັງອັນ ມາແຖວນີ້ບາດນີ້ ຕົກໄປຕາມໂງ່ນເມກນະ. ໂອ້ ທາງນາຕາພໍ່ເພິ່ນແຈ້ງຈ່າງປ່າງຢູ່ພີ່ນ້ອງເອີຍ. ຕົກມາເລີຍ ຕົກມາເລີຍ. ຜູ້ທາງນີ້ຍັງບໍ່ທັນໄດ້ນ້ຳຊ້ຳ. ມັນຂີ້ໄຖຍັງແຫ້ງກຸ້ນໆ. ຕົກຍັງ ອາດຈະຍັງບໍ່ທັນໄດ້ທົ່ວເຖິງທຸກໝ່ອງດອກພີ່ນ້ອງເອີຍເນາະ. ບ້ານເຮົາຍັງບໍ່ທັນໄດ້ມີຮອດຝົນຊ້ຳ. ຍັງແຫ້ງ ປົງກຸ້ນໆ ຂີ້ດິນຄ້ອນກຸບ ຂີ້ດິນຄ້ອນກຸບ. ເຂົ້າມາທາງບ້ານເຮົາ ຄ້ອນກຸບໆ ພີ່ນ້ອງເອີຍເນາະ. ໂອ້ຍ ເປັນຊະໂນວ່າຝົນຕົກ ມາທາງບ້ານເຂົາ ເຂົ້າມາທາງບ້ານໂຄກ ໂຄກສົມຊື່ດີບໍ່ເນາະ. ໂອ້ ຂີ້ນ້ອງຂີ້ໄຖລາວແຫ້ງປຸ້ນເນາະ. ມາຕົກຮອດພີ້ແດ່ເດີ ຝົນເດີ. ຍັງນົນ ຕິດໃຈສຽວເອີຍ ສຽວເອີຍບໍ່? ສາວຫວຽດວ່າ ເຄີຍຫວຽດມາ ມາມື້ໜຶ່ງກໍຕິດຄຳສຽວຫວຽດເລີຍ ເອີຍ ຫວຽດເລີຍເນາະ. ເອີຍ ສຽວເອີຍ ລາວກໍ ນັ້ນແຫຼະພີ່ນ້ອງເອີຍເນາະ ທາງເອື້ອຍເພິ່ນກະຫຼາຍທ່ານ ຮະ ເອົ້າ ເພິ່ນບໍ່ໄດ້ສອນພາສາຫວຽດເນາະ ເພິ່ນສອນແຕ່ພາສາຈີນ ພາສາອັງກິດ ພາສາລາວ. ຢູ່ນັກຮຽນບໍ່ໄດ້ເວົ້າ. ຢູ່ນັກຮຽນບໍ່ໄດ້ເວົ້າ ຕົວເອງບໍ່ໄດ້ເວົ້າ. ມັນກໍບໍ່ໄດ້ເວົ້າບໍ່? ພໍ່ຄືເປີດກ້ອງ? ຮະ? ພໍ່ຄືເປີດກ້ອງ? ເອົ້າ ເປີດກ້ອງ ຊິເປັນຫຍັງ? ລົມມາແລ້ວນັ້ນ ລົມມາແລ້ວອະ. ລົມມາແລ້ວພຸ້ນນະ ບ້ານ ໂອ້ FC ຫຼາຍທ່ານເພິ່ນກະຄອມເມັນມາ ນັ້ນ ເສຍເອີຍ ເສຍເອີຍ ຍັງເວົ້າຢູ່ ເວົ້າໃຫ້ປ້າລຸງຟັງຢູ່ ເວົ້າວ່າ ເສຍເອີຍ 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 ເສຍເອີຍ. ໂອ້ຍ ເຮົາເຫັນເອື້ອຍວຽງເພິ່ນມາມື້ດຽວນີ້ ຕິດໃຈຄຳເວົ້າຂອງເພິ່ນເລີຍພີ່ນ້ອງເນາະ ອາລຸນກໍໄດ້ ເວົ້າແລ້ວກໍຫົວພີ່ນ້ອງເອີຍ. ອັນນີ້ກໍຍັງ ບ່າວແສງກະເນາະ ໄດ້ເວົ້າມາເຖິງແລ້ວກະຊິໄດ້ອອກມາຕອບ FC ເພິ່ນກ່ອນ. ຫຼາຍທ່ານເພິ່ນກະກັງວົນໃຈ ຫຼືວ່າເປັນຫ່ວງເລື່ອງທີ່ວ່າເລື່ອງຈ່າຍເງິນກ່ອນຫັ້ນນະພີ່ນ້ອງເອີຍເນາະ. ໂດຍ ເລື່ອງຈ່າຍເງິນກ່ອນ ຍັງບໍ່ທັນເຮັດວຽກ ແຕ່ວ່າເຮົາຈ່າຍເງິນ 40 ເປີເຊັນຫັ້ນນະພີ່ນ້ອງເອີຍ. ເພາະວ່າຕົກເປັນເງິນບາດມັນກໍຕົກຢູ່ 134,000 ບາດເດ້ພີ່ນ້ອງເອີຍ. ກໍຖືວ່າຫຼາຍເດ້ ຫຼາຍແຮງພີ່ນ້ອງເອີຍເນາະ. ກະພໍດີວ່າທາງບໍລິສັດເພິ່ນກະແບບວ່າເອົາເງິນຈາກເຮົານີ້ແຫຼະ ໄປຊື້ເຄື່ອງຊື້ຂອງ ຊື້ເຄື່ອງຊື້ຂອງມາເຮັດເຮືອນໃຫ້ເຮົາຫັ້ນນະພີ່ນ້ອງເອີຍ. ເຮົາເຮັດໃບສັນຍົງສັນຍາແລ້ວກະເຮົາກະຖອນເງິນ ເພາະມັນມີຢູ່ຫ້າງວດເດ້ ຫ້າງວດທີ່ວ່າເຮົາໄດ້ຈ່າຍຄ່າຕົວເຮືອນນະ. ເພາະວ່າແບບເຮືອນທີ່ວ່າບ່າວແສນເລືອກເອົານຳເພິ່ນນີ້ແມ່ນລາຄາລວມທັງໝົດນີ້ແມ່ນ 231,150,000 ປະມານນີ້ແຫຼະພີ່ນ້ອງເອີຍເນາະ. ເປັນເງິນກີບນະ ຖ້າວ່າເປັນເງິນບາດກໍ 335,000 ບາດພີ່ນ້ອງເອີຍ ປະມານນີ້ເນາະ. ເພາະວ່າເຮົາກໍບໍ່ໄດ້ຈ່າຍເບິດ ກໍພໍດີວ່າຢາກເກືອບເຄິ່ງນະພີ່ນ້ອງເອີຍເນາະ ຢາກເກືອບເຄິ່ງ ຈ່າຍກ່ອນ ແລ້ວກໍເພິ່ນກໍຊິໄດ້ສັ່ງເຄື່ອງສັ່ງຂອງວັດສະດຸມາເຮັດເນາະ. ຫຼາຍທ່ານເພິ່ນກະ FC ຫຼາຍທ່ານເພິ່ນກະກັງວົນໃຈນຳເນາະ ຢ້ານ ໂດຍ ຢ້ານແບບວ່າຖືກຕົວະຖືກຫຼອກຊີ້ນະພີ່ນ້ອງ. ກະດີມົກດີໃຈເນາະ ທີ່ວ່າທາງ FC ເພິ່ນເປັນຫ່ວງເນາະ ຫຼືວ່າໃຫ້ຄວາມຄິດຄວາມເຫັນເຂົ້າມາ ເປັນຫ່ວງຢ້ານວ່າ ເອີ ເຮົາຄືຈ່າຍເງິນຫຼາຍແທ້ຊີ້ນະພີ່ນ້ອງເອີຍເນາະ. ທີ່ຈິງແລ້ວກະບໍ່ເປັນຫຍັງພີ່ນ້ອງ ເພາະວ່າທາງບໍລິສັດເພິ່ນກະເຮັດໃຫ້ຫຼາຍຢູ່ເດ້ເນາະ ຕາມທີ່ເຮົາຕິດຕາມເພິ່ນນີ້ກະ ທາງເອື້ອຍນີ້ກະ ເພິ່ນກະເປັນຄົນດັງຄືກັນເນາະ. ທາງເອື້ອຍເພິ່ນນີ້ກະ ເພິ່ນກະມີຫຼາຍ ຫຼາຍຢ່າງແນວເຮັດວ່າຊັ້ນຊະ ມີທັງແບຣນສິນຄ້າຂອງຕົວເອງ ມີທັງ ເພິ່ນກະຖືວ່າຄ່ອນຂ້າງຈະມີຊື່ສຽງແດ່ພີ່ນ້ອງເອີຍ. ໂອ້ຍ ເອີຍ ແລ້ວກະບໍ່ເປັນຫຍັງພີ່ນ້ອງເນາະ ເພາະວ່າເຮົາກະມີໃບສັນຍົງສັນຍາຄັກແນ່ເນາະ ມີຊື່ສຽງຮຽງນາມ ຈົດຊື່ຄັກແນ່ເນາະ ມັນກະມີຫຼັກຖານພະຍານຄັກແນ່ຫັ້ນນະພີ່ນ້ອງເອີຍ. ມັນກະມີລາຍລັກອັກສອນຄັກແນ່ຫັ້ນນະພີ່ນ້ອງເອີຍເນາະ. ເຮົາບໍ່ໄດ້ແບບຈ່າຍໄປແບບລອຍໆ ໂດຍທີ່ວ່າບໍ່ມີຫຍັງຢືນຢັນ ຂໍ້ມູນຫຍັງຢືນຢັນເນາະ ມີທັງຄລິບ ມີທັງໃບຫຼັກຖານອີ່ຫຍັງ ກະຖືວ່າຄົບເບິດເລີຍພີ່ນ້ອງເອີຍເນາະ. ຫຼາຍທ່ານກະກັງວົນໃຈ ຢ້ານວ່າ ເອີ ຢ້ານບໍ່ໄດ້ ຢ້ານແບບວ່າ ຢ້ານເພິ່ນບໍ່ມາເຮັດເຮືອນໃຫ້ວ່າຊັ້ນຊະເນາະ. ເອົາ ພີ່ນ້ອງກະຮອດບ້ານແລ້ວເດ້ ຮອດເຮືອນແລ້ວ ຮອດເຮືອນແລ້ວ ນົນເອີຍ ຮອດເຮືອນແລ້ວລູກ. ໂອ້ຍ ຢ່າເຮັດກູລູກນະ ຢ່າເຮັດ ຢ່າດຶງ ຢ່າດຶງລູກ ຖ້າມັນກະຈົກແຕກເດ້ລູກ ຈົກແຕກໄດ໋. ມື້ນີ້ມືດຝົນມາແລ້ວຫັ້ນ ມາບ້ານ ມາຮອດເຮືອນເຮົາ ຝົນບໍ່ຕົກເລີຍນົນ. ເອົາ ເອົາ ຝົນບໍ່ຕົກແລ້ວ. ຮະ? ມີຫຍັງ? ຫື? ມີຕົດພໍ່. ຫື? ບໍ່ ບໍ່ ຈະ ມີຕົດພໍ່. ບໍ່ ບໍ່ໄດ້ຕົດ. ມີຕົດພໍ່. ໄປຮອດເຮືອນແລ້ວບາດນີ້ລູກ. ອໍ ມື້ນີ້ນະ ຝົນຕົກແລ້ວນີ້. ໄປໆ ບາດນີ້ ເອົາ ພໍ່ນຸ່ນຢາກຢູ່ໃນນີ້. ແລ້ວກໍຢູ່ກ່ອນແຫຼະ. ຈັ່ງໃດກໍຂອບມຸກຂອບໃຈ FC ທຸກທ່ານທີ່ ເປັນຫ່ວງເປັນໃຍ ແລ້ວກະໃຫ້ຄວາມຄິດຄວາມເຫັນເຂົ້າມາ ຈັ່ງໃດກະຂອບຄຸນຂອບຄຸນຫຼາຍໆເດີພີ່ນ້ອງເດີເນາະ. ກະຖາມວ່າບໍ່ໃສ່ຄິດບໍ່ ກະເຮົາກະມີອັນຢູ່ ແຕ່ວ່າເຮົາກະມີລາຍລັກອັກສອນ ມີຫຼັກຖານພະຍານອີ່ຫຍັງຄັກແນ່ທີ່ໃນການທີ່ເຮົາລົງ ໃນການທີ່ເຮົາຕັດສິນໃຈວ່າຊັ້ນຊະເນາະ. ກະເຮົາກະເບິ່ງສົມຄວນເຕີບແຫຼະຫັ້ນນະພີ່ນ້ອງ ທີ່ວ່າເຮົາກະຕັດສິນໃຈວ່າຊັ້ນຊະ. ກະມີແຕ່ວ່າເບິ່ງໄປນຳກັນເດີພີ່ນ້ອງເດີເນາະ ເບິ່ງໄປນຳກັນ ເພາະວ່າເພິ່ນ ມື້ທີ່ເພິ່ນຊິມາເຮັດນະແມ່ນວັນທີ 3 ວັນທີ 3 ສິ້ນເດືອນນີ້ ວັນທີ 3 ພີ່ນ້ອງເອີຍເນາະ ເພິ່ນກໍຈະໄດ້ເລີ່ມລົງມືເຮັດພີ່ນ້ອງເອີຍ. ເອົາ ສະບາຍດີເດີພີ່ນ້ອງເດີເນາະ. ເກືອບຕຳມື້ນີ້.